ອັນເວລາຊຸມເຈົ້າມາແຕ່ໂຮງຮ່ຳໂຮງຮຽນນີ້ ໃຜເປັນຄົນຂັບ? ເຈົ້າເອງ. ນ້ອງໃຈດີໄດ້ຂັບເປັນບໍ່? ເປັນຢູ່ ແຕ່ລາວຢ້ານລົດ. ລາວຍັງບໍ່ໄດ້ເປັນປານໃດ. ຍັງເປັນບໍ່ຄັກເນາະ ລູກເນາະ. ໂດຍ. ໄວຢູ່ ແຕ່ວ່າມັນກະເປັນລົດມືສອງພີ່ນ້ອງເອີຍເນາະ ບໍ່ແມ່ນລົດອອກຈາກຫ້າງເນາະ ມັນກະສະພາບກະຍັງແບບວ່ານ້ອງລາວເນາະ. ອີ່ພຸ້ນ ແລ້ວກະຂີ່ກັບມາຫາລາວບ່າວ ເບິ່ງຄວາມຄ່ອງແຄ້ວຂອງເພິ່ນກ່ອນ. ດຽວຊິໃຫ້ນ້ອງໃຈດີຂັບເບິ່ງ. ມັນເປັນສຽງ. ເນາະ. ອ້າວ ໂອເຄ ມື້ນີ້ບໍ່ມີຫຍັງມາຕ້ອນ ມີແຕ່ໜໍ່ໄມ້. ໂດຍ. ສະບາຍດີນ້ອງກອງມີ ພີ່ນ້ອງເອີຍເນາະ. ໂອ້ ຍິນດີນຳນ້ອງໆເພິ່ນເນາະ ນຳຫຼານເນາະ. ຍິນດີແລ້ວ. ຂີ່ນຳເພິ່ນເດີ. ໂດຍ. ຂີ່ນຳກັນເດີ ເປັນອັນສີ່ສາວ. ໂອ້ຍ ຂີ່ສີ່ສາວຊິໄດ້ບໍ່ນີ້ພີ່ນ້ອງເນາະ. ເປັນຫຍັງຄືເຫັນ. ຜູ້ໜຶ່ງຂີ່ຄານພີ້ແຫຼະ ຜູ້ໜຶ່ງຂີ່ຕີນຂ້າງຫຼັງພຸ້ນເດີ. ຊ້ອນກັນໄປອັນ ໄປບຸນໄປສິນເນາະ ໄປຊື້ຕະຫຼາດຕະລີເນາະ ຈົນບໍ່ໄດ້ຍິນຮອດສຽງເນາະ. ຍັງໃໝ່ອີ່ຫຼີນີ້ພີ່ນ້ອງເອີຍ. ບີກປາກມັນໄດ້ ບີກເບິ່ງຢູ່ລູກ. ເປັນ ເອົ້າ ເຮີ ມັນຄືເປັນແນວນັ້ນ? ເບິ່ງຢູ່ຫາ. ເປີດຕາລ້ຽວມາແລ້ວເປັນແບບນີ້. ໂອ້ ເປີດຕາລ້ຽວເປັນສຽງໄກ່. ແມ່ນ. ໂອ້. ເນາະ ລະຫວ່າງລໍທາງລຸງເຮີມເພິ່ນ ພີ່ນ້ອງເອີຍເນາະ ຂີ່ມໍເຕີໄຊມາໃຫ້ນ້ອງໆເພິ່ນມື້ນີ້ເນາະ. ເພິ່ນຊື້ມາຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຫຼົບໄປຫຼົບມາຢູ່ມື້ນີ້ ບໍ່ເຫັນນ້ອງເພິ່ນ ນ້ອງເພິ່ນບໍ່ຢູ່ເຮືອນວ່າຊັ້ນ. ກໍເລີຍຖ້າໃຫ້ນ້ອງເພິ່ນຊ່ວງຄ່ຳໆເນາະ. ຕອນນີ້ທາງບ່າວຈັນກະມາຕຽມຮັບເອົາເພິ່ນ ເພາະວ່າເພິ່ນຊິຂີ່ລົດມາເອງເນາະ. ຕອນເມືອຈຶ່ງຊິໄດ້ຮັບເອົາເພິ່ນເມືອເລີຍວ່າຊັ້ນ ພີ່ນ້ອງເອີຍເນາະ. ເອົ້າ ທັກທາຍສະບາຍດີເນາະ. ໂອ້ ຄວັນຟືນຄວັນໄຟແທ້ອັນນີ້ເນາະ. ສະບາຍດີເນາະ. ໂອ້ຍ ຄືນັ່ງພັງອັນ ຜິງໄຟຄັກແທ້ອັນນີ້ເນາະ. ໜາວແລ້ວບໍ່ຊ່ຳນີ້? ໂອ້ຍເນາະ. ຝົນລົງແລ້ວເຢັນ. ໂອ້ ຜູ້ຄວັນໄຟພີ່ນ້ອງເອີຍເນາະ. ບໍ່ເຫັນໜ້າເຫັນຫຼັງບາດນີ້ ຕາຍຄັກ. ເອີຍ ຕົ້ມນ້ຳຮ້ອນອັນກິນຄືເກົ່າມື້ນີ້. ໂອ້ຍ ນັ້ນແຫຼະ ກິນນ້ຳເຢັນເຈັບທ້ອງ. ດີແລ້ວພີ່ນ້ອງເອີຍເນາະ. ຕົ້ມນ້ຳກິນມັນຈັ່ງອັນ ບໍ່ເປັນໜິ້ວເນາະ. ໂດຍ ໂດຍ. ເອົາແມ່ ບໍ່ມີຫຍັງມາຕ້ອນ ມີຂະໜົມເດີ ເອົາມາອັນ ເອົາມາໃຫ້ເນາະ. ນ້ອງເພິ່ນມາແຕ່ໃສມື້ນີ້? ເຈົ້ານະມາ ຮະ? ພັກຜ່ອນມື້ນີ້. ໃສມື້ວານນີ້ຄືບໍ່ສະບາຍບໍ່? ສະບາຍ ມາແຕ່ສວນມັນ. ໂອ້ ມາແຕ່ປູກມັນ ເນາະ. ແລ້ວຮຽບຮ້ອຍບາດນີ້. ແລ້ວ. ມີແຕ່ຖ້າແຕ່ເພິ່ນປົງຢ່າງດຽວບາດນີ້. ຄືຊິງາມຢູ່ເນາະ ເພາະວ່າມັນອັນວ່າ ຝົນຕົກຮຳເດ້ ປູກແລ້ວກໍຮຳເລີຍເນາະ. ປັນອັນກັນກິນເດີ. ຖ້າລຸງເຮີມເພິ່ນຂັບລົດມາໃຫ້ພີ່ນ້ອງເອີຍເນາະ. ນ້ອງໆເພິ່ນຢູ່ຄົບແລ້ວບໍ່? ຍັງອາບນ້ຳຢູ່ເນາະ ອາບນ້ຳແຕ່ງໂຕ ຕຽມຮັບອັນລົດໃໝ່ແລ້ວຊັ້ນນີ້ພີ່ນ້ອງເອີຍເນາະ. ນ້ອງອັນ ກອງມີເດ້ ບໍ່ຢາກໄດ້ບໍ່ລົດ? ຢາກໄດ້ແລ້ວເນາະ. ຂັບເປັນຢູ່ບໍ່? ຂັບເປັນບໍ່ເຈົ້າ? ເປັນ. ເປັນຢູ່ເນາະ. ເອົາໃຫ້ອັນນ້ອງໆເພິ່ນກ່ອນເນາະ ສອງຄົນພີ່ນ້ອງເອີຍ. ລົດຄັນນີ້ເປັນເຈົ້າຂອງສອງຄົນເດີ ລົດຄັນນີ້ເນາະ. ໃຊ້ນຳກັນ ປ່ຽນກັນຂີ່ແລ້ວພີ່ນ້ອງເອີຍເນາະ. ໄປຕະຫຼາດຕະລີເນາະ ເປັນກຳມະສິດກັນສອງຄົນເດ້ພີ່ນ້ອງເອີຍເນາະ. ໂອ້ ເພິ່ນຊື້ໃຫ້ນ້ອງອັນລຽງກັບນ້ອງອັນໃຈດີເນາະ. ນ້ອງອັນວ່າແຕງຈິງເພິ່ນໄດ້ລົດຖີບໄຟຟ້າ ລົດ ເປັນລົດຖີບແລ້ວລະບາດນີ້ເນາະ. ມັນບໍ່ມີໄຟຟ້າເນາະ. ເນາະ ກະເອົາໄປຫາອັນຢືມສ້າງນຳເຮືອນເພິ່ນເນາະ. ຈັກຊິລຶ້ງເຮືອນໃຜເດ້ແນ່ແຖວນີ້. ມີລຶ້ງນະເຂົາກະ ຕ້ອງໄປຈ້າງສາກແລ້ວບັດນີ້ເນາະ. ຈ້າງເລີຍ. ພີ່ນ້ອງເອີຍ ໜາວມື້ນີ້ເນາະ. ອາກາດອັນບົດເບິດມື້ ບໍ່ເຫັນແສງແດດເດ້ພີ່ນ້ອງມື້ນີ້ເນາະ. ເອົາ ລໍຖ້າອັນລຸງເຮີມເພິ່ນມາກ່ອນ. ເພິ່ນກຳລັງອັນຂີ່ລອງຈັກມາຢູ່. ມາແລ້ວລອບໜຶ່ງ ເມືອ ກັບເມືອພີ່ນ້ອງເອີຍເນາະ. ເອົາ ໂອເຄເນາະ ລໍເພິ່ນມາກ່ອນແປັບໜຶ່ງ. ໂອ້ ຜູ້ພີ່ນ້ອງເອີຍເນາະ ທາງນ້ອງໆເພິ່ນແຕ່ງຕົວຖ້າຈົນຊິມອງແລ້ວ. ສະບາຍດີເນາະ. ລຸງເພິ່ນຊິແມ່ນເພິ່ນເຮັດກິນຢູ່ພີ່ນ້ອງເອີຍ ຈັກຊິມາມອບໄດ້ຢູ່ບໍ່ເດ້ ມື້ນີ້ຄ່ຳແດ່. ມອບຫຍັງ? ຮະ? ມອບຫຍັງເນາະ? ເອົາ ມອບລົດເຈົ້າຫັ້ນແຫຼະ. ແມ່ນບໍ່? ເອີ ໃຜຕົ້ມອັນນີ້? ກົງມີຕົ້ມ. ເອົາໃຫ້ອ້າຍກິນບໍ່ນີ້? ແມ່ນ. ໂອ້ ພີ່ນ້ອງເອີຍເນາະ ນ້ອງໆເພິ່ນ ລຸງເຫີມຊື້ແລ້ວຕົ້ມ ຕຽມໂຕຖ້າເດ້ພີ່ນ້ອງເອີຍເນາະ ລໍຢູ່ເດ້ນີ້ ລຸງເຫີມຍັງບໍ່ມາຢູ່ເນາະນີ້ເນາະ. ເອີ ມາໄວເດີລຸງເຫີມເດີ. ສຸກແລ້ວບໍ່ນີ້? ສຸກແລ້ວ. ໂອ້ຍ ຍັງບໍ່ສຸກບໍ່ຈັກເລີຍ. ສຸກແລ້ວ. ມັນຄືນ້ອຍແທ້. ແຊບບໍ່? ແຊບຢູ່ ແຊບຢູ່. ໄດ້ແລ້ວ ໄດ້ແລ້ວ. ຍັງບໍ່ສຸກຄັກ. ຮະ? ຍັງບໍ່ສຸກ. ຍັງບໍ່ສຸກ. ຍັງແຂງຢູ່. ເອີຍ ຍັງບໍ່ທັນສຸກ. ໂອ້ຍ ຢູ່ໃຈ ຍັງບໍ່ສຸກປານໃດ. ແຂງໆ ຍັງແຂງຢູ່. ອ່ະເນາະ ໃນທີ່ສຸດວັນທີ່ນ້ອງໆເພິ່ນລໍຄອຍກະມາຮອດພີ່ນ້ອງ ມື້ນີ້ຈອດເຖິງເນາະ. ມື້ວານນີ້ກະລຸ້ນກັນເບິດມື້ພີ່ນ້ອງເອີຍເນາະ. ທາງລຸງເພິ່ນຫາເວລາເໝາະເຈາະຍັງບໍ່ພໍ້ວ່າຊັ້ນຊະ. ມື້ນີ້ຮອດມືຜູ້ໂຊກດີຮຽບຮ້ອຍແລ້ວພີ່ນ້ອງເອີຍເນາະ ເປັນຂອງນ້ອງໃຈດີກັບນ້ອງດຽງເນາະ. ອໍ ສະບາຍດີຫຼ້າ ສະບາຍດີເນາະ. ໂອ້ ລະເວົ້າຟັງສຽງແດ່ ຟັງສຽງແດ່. ສຽງນິ້ມແທ້ນີ້ເນາະ. ອໍ ຈົນບໍ່ໄດ້ຍິນຮອດສຽງເນາະ. ຍັງໃໝ່ອີ່ຫຼີນີ້ພີ່ນ້ອງເອີຍ. ບີບປາກມັນໄດ້ ບີບເບິ່ງຢູ່ລູກ. ເປັນ ເອົ້າ ເອີ ມັນຄືເປັນແນວນັ້ນ? ໂອ້ໂຫ ເບິ່ງຢູ່ຫາ ເປີດຕາຫຼຽວມາແລ້ວເປັນແບບນີ້. ໂອ້ ເປີດຕາຫຼຽວເປັນສຽງໄກ່. ແມ່ນ. ໂອ້ ບີບແກຢູ່ ບີບແກຢູ່. ມັນເປັນ ບີບແກຢູ່. ເອີ ແກຍັງປົກກະຕິເນາະ ແຕ່ວ່າຕາຫຼຽວນີ້ຄັກແທ້ ຕາຫຼຽວມັນນະເນາະ. ອີກ ອີກ ອີກ. ເອີ ໂອ້ ພີ່ນ້ອງເອີຍ ມັນເປັນຫຍັງ? ອັນເພິ່ນຫັນເດ້ ເພິ່ນຫັນນັອດເດ້ ເພິ່ນຫັນນັອດ ອັນນີ້ມັນສີຖະຫຼອກໜ້ອຍໜຶ່ງເນາະ. ເອີ ໃໝ່ອີ່ຫຼີພີ່ນ້ອງເອີຍເນາະ. ອ້າວ ຄ້ຳຂາຄ້ຳລົງກັນລູກ. ໃສສະ ອັນເຈົ້າຂອງຜູ້ໜຶ່ງເດ້? ພຸ້ນ ຊັກເຄື່ອງ. ເອີ ຊັກເສື້ອຜ້າຢູ່ທາງນັ້ນພີ່ນ້ອງເອີຍເນາະ. ໜາວມື້ນີ້ເນາະ. ເອີ ໄປໂຮງຮຽນຢູ່ບໍ່ເຈົ້າມື້ນີ້? ໄປ ຫາກະເມືອ. ຫາກະມານີ້. ຢູ່ເມືອ. ຫາກະມາເນາະ. ຫາກະເມືອ. ລຸງເພິ່ນເອົາມາມອບຕອນຊ່ວງ 6 ໂມງ ຊ່ວງເຊົ້າ. ໂດຍ ໄປໂຮງຮຽນເລີຍ. ເອີ ເອົາໄປໂຮງຮຽນເລີຍ. ໃຜເປັນຄົນຂັບ? ລຸງເຫີມ. ບໍ່ ອັນເວລາຊຸມເຈົ້າມາແຕ່ໂຮງຮ່ຳໂຮງຮຽນນີ້ ໃຜເປັນຄົນຂັບ? ເຈົ້າເອງ. ເອີ ນ້ອງໃຈດີໄດ້ຂັບເປັນບໍ່? ເປັນຢູ່ ແຕ່ລາວຢ້ານລົດ. ລາວຍັງບໍ່ໄດ້ເປັນປານໃດ. ຍັງເປັນບໍ່ຄັກເນາະ. ເອີ ໃຫ້ເຈົ້າຂັບກ່ອນເດີຊະເດີເນາະ. ເອີ ເປັນຜູ້ອັນດູແລກ່ອນເນາະ. ໃຫ້ນ້ອງເພິ່ນຮຽນຂັບແຂງກ່ອນ ຈັ່ງໃຫ້ລາວຂັບ. ເວລາໄປຫັ້ນໄປນີ້ກະເຈົ້າເປັນຄົນຂັບກ່ອນເນາະ. ເບິ່ງເດີບາດນີ້. ໂອ້ ພີ່ນ້ອງເອີຍ ຮ່ຳໄຫ້ເອົາເນາະ. ຜູກແຂນຜູກຫຍັງເອົາເພິ່ນແລ້ວບໍ່? ຍັງ ມື້ອື່ນ. ມື້ອື່ນບໍ່ຜູກ? ແມ່ນ. ຖ້າມີໄກ່ພໍຈິງໆ ເອົາເມືອ ເອົາມາ. ຊິເອົາອັນ ເຮັດຕົ້ມໄກ່ຜູກແຂນຄັກແນ່. ໂດຍ. ພໍດີແລ້ວ ມື້ແລງນີ້ທີມງານພວກອ້າຍຂຶ້ນມາ ມື້ອື່ນໜ້າຊິຫຼາຍຄົນຢູ່ ເຂົາເວົ້າ. ເຂົາສາລະວັນມາບໍ່? ແມ່ນ ໜ້າຊິມື້ອື່ນເນາະ. ຈັກຊິທັນບໍ່ທັນເດີເນາະ. ບໍ່ທັນກໍມາຜູກນຳຫຼັງເນາະ ຜູກແຂນນຳຫຼັງ. ເອີ ມື້ແລງນີ້ອາດຊິມີບ່າວນິວ ນ້ອງນິວກັບບ່າວຍາວ ແລ້ວກໍບ່າວໄລ ພີ່ນ້ອງເອີຍ ຂຶ້ນມາເນາະ. ມາສະແດງຄວາມດີໃຈນຳນ້ອງເພິ່ນ. ທາງບ່າວຈັນກໍລຸ້ນແລ້ວລຸ້ນອີກຕັ້ງແຕ່ວານນີ້ ພີ່ນ້ອງເອີຍເນາະ. ໃໝ່ເນາະລູກເນາະ. ໂດຍ ໃໝ່ຢູ່ ແຕ່ວ່າມັນກໍເປັນລົດມືສອງ ພີ່ນ້ອງເອີຍເນາະ ບໍ່ແມ່ນລົດອອກຈາກຫ້າງເນາະ. ມັນກໍສະພາບກໍຍັງແບບວ່ານ້ອງລາວເນາະ. ເອົາ ອັນປ້າຍບໍ່ມີບໍ່ລູກ? ລຸງເຂີມຍັງບໍ່ທັນເອົາມາ. ມັນມີປ້າຍຢູ່ ຄືເຫັນຢູ່ໃນເຮືອນພຸ້ນເນາະ. ດຽວເອົາມາໃຫ້ໃສ່ເດີ. ເວລາຊຸມເຈົ້າຂີ່ໄປຫວຽດກະ ມັນມີໜັງສືຫວຽດໄດ໋ ມີໜັງສືຜ່ານຄັກແນ່ເນາະ ໜັງສືໃບນຳໃຊ້ລົດຈາກຫວຽດເນາະ ຂີ່ໄປໄດ້ສະບາຍເນາະ. ງາມ ງາມ ງາມ. ເຈົ້າຂອງເພິ່ນຄົນໜຶ່ງຢູ່ພຸ້ນ ພີ່ນ້ອງເອີຍ ໃຫ້ເພິ່ນຊັກເສື້ອຊັກເສື້ອກ່ອນເນາະ. ໂອ້ຍ ເອີຍ ກະຈຸງກຸນແຈຜູກໄວ້ມີແລ້ວບໍ່? ເຊືອກຂາວຜູກຄໍມັນໄວ້ ຄືນຢ້ານຄົນມາເອົາ. ຍັງບໍ່ມີ. ເອົາ ອັນສ່ວນລົດຄັນນີ້ນັ້ນ ທາງລຸງເພິ່ນອະທິບາຍອີ່ຫຍັງບອກເບິດແລ້ວເນາະ. ໂດຍ ໂດຍ ໃຊ້ນຳກັນເດີ. ໂດຍ ໃຊ້ນຳກັນຈົນພຸ້ນແຫຼະ ພີ່ນ້ອງເອີຍເນາະ ຈົນເຖົ້າໄດ້ລູກໄດ້ຜົວພຸ້ນແຫຼະ. ໄດ້ລູກໄດ້ຜົວ ໄດ້ລູກໄດ້ຜົວແລ້ວ ອັນຈັ່ງໃຫ້ຜົວຊື້ໃຫ້ໃໝ່ເນາະ. ລະຫວ່າງໄປຮ່ຳໄປຮຽນຂີ່ນຳກັນ ຂີ່ນຳກັນເບິດສາມຫັ້ນແຫຼະເນາະ. ນ້ອງອັນແຕງຈົງແຕງຈິງກະໄປນຳກັນຫັ້ນແຫຼະ ພີ່ນ້ອງເອີຍ. ຂີ່ນຳກັນເດີ. ເອົາໃຫ້ ເອົາ ລົດງາມເດ້ ເບິ່ງໃສ່ ຖ່າຍຮູບຢູ່ ງາມໆນະ ຢືນງາມໆ ຢືນຫິ້ງລົດງາມໆເນາະ. ເນາະ ໜຶ່ງ ສອງ ຊວະ. ໂອ້ ພີ່ນ້ອງ ນ້ອງໄຊວ່າຊິມາ ມາບໍ່? ຮະ? ນ້ອງໄຊວ່າຊິມານີ້. ເອົາ ນ້ອງໄຊວ່າຊິມາຍິນດີນຳບໍ່? ມາ. ລາວວ່າຊິມາ ຍັງບໍ່ເຫັນເນາະ. ພີ່ນ້ອງເອີຍເນາະ ໄດ້ລົດງາມຄັກອີ່ຫຼີບາດນີ້ເນາະ. ເຈົ້າຮຽນຂີ່ລົດອັນນີ້ເປັນແຕ່ຈັກປີ? ຕັ້ງແຕ່ອາຍຸ 9 ປີ. ແຕ່ 9 ປີພຸ້ນ. ຖືວ່າຮຽນແຕ່ນ້ອຍເດ້ຊັ້ນນີ້ ພີ່ນ້ອງເອີຍເນາະ. ເກັ່ງໆໆ. ມີແຕ່ລະມັດລະວັງແລະ ອັນຢູ່ໃກ້ທາງກະເດີ ລູກເດີ. ຂີ່ ຄ່ອຍຂີ່ ຄ່ອຍຂ້າມ ຄ່ອຍໄປຄ່ອຍມາ. ມີລົດກະ ມັນຈຳເປັນກະແມ່ນ ພີ່ນ້ອງເອີຍ ແຕ່ວ່າເຮົາຕ້ອງໃຊ້ໃຫ້ເປັນເນາະ. ມັນປະໂຫຍດກະຫຼາຍ ແລ້ວກະໂທດມັນກະຫຼາຍ. ທີນີ້ຊິຫາເງິນໃຊ້ຊື້ນ້ຳມັນແຕ່ລະມື້ບາດນີ້. ສະບາຍດີເອື້ອຍເນາະ. ໂອ້ຍ ໂດຍ ພີ່ນ້ອງເອີຍເນາະ ຍິນດີນຳນ້ອງເພິ່ນ. ໂດຍ ມື້ອື່ນບໍ່ເພິ່ນຊິຜູກແຂນນີ້? ບໍ່ຮູ້ນຳ. ຖ້າມີໄກ່ກໍມື້ອື່ນ. ໄກ່ເຈົ້າມີບໍ່ນຳເຮືອນ? ລາວຍັງບໍ່ທັນມາ. ອໍ ລາວໄປວານນີ້. ອໍ ເພິ່ນລົງໄປຫາຊື້ໄກ່ແຕ່ວານນີ້. ໂດຍ. ເພິ່ນມາກໍໄດ້ແລ້ວ ຍັງມື້. ໂອ້ ເພິ່ນໄດ້ກໍມື້ນີ້ລະກັບມາ. ຫາໃສຊະບາດນີ້ໄກ່ເນາະ? ບໍ່ມີໄກ່ບໍ່ໄດ້ບໍ່? ບໍ່ໄດ້. ຕ້ອງມີໄກ່. ໂດຍ. ມີໄຂ່ມັນຈະຊື້ບໍ່ໄດ້ບໍ່? ເອົາໄຂ່ມັນຕົ້ມໄຂ່ມັນບໍ່ໄດ້ບໍ່? ດຽວອັນທາງວ່າຈັນຊິພານ້ອງເພິ່ນໄປເບິ່ງນ້ອງອັນໃຈດີອີກ ພີ່ນ້ອງເອີຍເນາະ. ປ້າລຸງຫຼາຍຄູ່ຫຼາຍຄົນວ່າ ໂອ້ຍ ເນາະ. ເນາະ ສີນີ້ຊຸມເຈົ້າເລືອກເອງບໍ່? ມັກເນາະ ສີນີ້ເນາະ ງາມ ສີງາມ. ໂອ້ຍ ເນາະ. ເອົາ ພີ່ນ້ອງເອີຍ ໃສ່ອັນນ້ອງອັນນີ້ເດ້ ເພິ່ນຢູ່ບໍ່ມື້ນີ້? ກໍແມ່ນບໍ່? ເພິ່ນຢູ່ພຸ້ນ. ນ້ອງກອງມີເພິ່ນ ນັ້ນຢູ່ພຸ້ນ. ອໍ ເພິ່ນໄປນັ່ງຫຼິ້ນຢູ່ພຸ້ນ. ອ້າວ ພີ່ນ້ອງ ນ້ອງກອງມີເພິ່ນກໍຢາກມີລົດຄືກັນຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າຂີ່ນຳກັນນີ້ແຫຼະເນາະ ມີຄັນໜຶ່ງນີ້ກໍພໍແຮງແລ້ວນີ້ ເຕີມນ້ຳເມືອກນ້ຳມັນ ມີຍິ່ງນ້ຳມັນຍັງແພງຊ້ຳຊ່ວງນີ້ ພີ່ນ້ອງເອີຍເນາະ. ໂດຍ. ລຸງເພີ່ມເຕີມໃຫ້ແລ້ວ. ເຕີມໃຫ້ແລ້ວບໍ່? ເຕັມຖັງ. ເບິ່ງຫຼັກກິໂລເພິ່ນໄດ້ ເບິ່ງຢູ່ຫັ້ນ ຫາກໍໄດ້ 600 ໜຶ່ງ ພີ່ນ້ອງ 600 ກວ່າກິໂລໜຶ່ງ ສະແດງວ່າຍັງ ເພິ່ນໃຊ້ຍັງບໍ່ໄດ້ດົນປານໃດລົດຄັນນີ້ເນາະ. ຂ້ອຍຕິດໃຈອັນນີ້ນະ ພີ່ນ້ອງເອີຍ. ຈິ້ວໆ. ເນາະ ຄັກອີ່ຫຼີລົດເພິ່ນນີ້. ຕະມຸຕະມິ. ຕິບຕິບ. ຕະມຸຕະມິ ຕະມຸຕະມິເນາະ. ເອົາ ລອງຢູ່ລູກ ໄປ. ໄປໃສ? ນ້ອງຂີ່ພຸ້ນ ແລ້ວກໍຂີ່ກັບມາຫາລາວບ່າວ. ເບິ່ງຄວາມຄ່ອງແຄ້ວຂອງເພິ່ນກ່ອນ. ດຽວຈຶ່ງຊິໃຫ້ນ້ອງໃຈດີຂັບເບິ່ງ. ມັນເປັນສຽງ. ເນາະ. ໂອ້ ດີໃຈນຳນ້ອງເພິ່ນເດ້ພີ່ນ້ອງເອີຍເນາະ ໄດ້ລົດໃໝ່ໆຂີ່ເນາະ. ຊິໄດ້ທຸ່ນເວລາ ທຸ່ນໄລຍະທາງໃຫ້ໄວເນາະ. ເນາະ ຜິວສີແທນພີ່ນ້ອງເອີຍ ນ້ອງເພິ່ນຜູ້ນີ້ເນາະ ຄ້າຍໆຊາວຕ່າງຊາດເນາະ ພວກອັນອາຣັບເນາະ ເຈົ້າວ່າແມ່ນບໍ່? ໂອ້ໂຫ ຄືອັນຜູ້ສາວອາຣັບ ອັນພວກອັນຄົນແຂກພີ່ນ້ອງເອີຍເນາະ ນ້ອງອັນລຽງເພິ່ນ ຊິແມ່ນໄດ້ແນວແມ່ເນາະ ແມ່ຄ້າຍໆແບບຊີ້ແຫຼະ ຕາມເບິ່ງນີ້ພີ່ນ້ອງເອີຍເນາະ. ນ້ອງໃຈດີເພິ່ນບໍ່ໄດ້ມາຊ້ຳມື້ນີ້ ໂອ້ຍເນາະ ໃຫ້ເພິ່ນອັນຊັກເສື້ອກ່ອນ. ຢາກຖ່າຍຮູບຄູ່ເດ້ ຖ້າເຮົາຊັກແລ້ວ ແລ້ວກໍຄ່ອຍອີກຊັກ ຕຶມກະ ປ່ຽນກັນ ແມ່ນ. ພີ່ນ້ອງເອີຍ ຖ່າຍທຳບໍ່ໄດ້ ອັນເດັກນ້ອຍ ອັນປັບເປີຍ ດຽວຊ່ອງຫາຍອີກ. ມື້ນີ້ແຫຼະພີ່ນ້ອງເອີຍ ຊ່ອງບ່າວຈັນກຳລັງຊິກັບຄືນມາແລ້ວມື້ນີ້ເນາະ ອີກອັນປະມານນີ້ແຫຼະ ນີ້ຈະວ່າມາແລ້ວໄປຈັກ ພີ່ນ້ອງ ຝາກຕິດຕາມຊ່ອງບ່າວຈັນອີກນີ້ເດີພີ່ນ້ອງເດີເນາະ. ມື້ອື່ນເນາະ ຜູກແຂນເນາະ ທຳໃຈກັບຜູກແຂນ. ມື້ອື່ນຈັ່ງຊັ້ນ ດຽວລາວບ່າວຊິມາຍິນດີນຳໃໝ່ເດີຊະເດີ ເນາະ. ມື້ນີ້ມີແຕ່ໃຫ້ນ້ອງເພິ່ນຕຽມເຄື່ອງ. ເອົ້າ ອັນແຖວຊຸມເຈົ້ານີ້ກໍຜູກແຂນຄືກັນບໍ່? ແມ່ນ. ຜູກແຂນລົດ ຜູກອັນ ເອົານ້ຳອົບນ້ຳຫອມໃສ່ຄືກັນບໍ່? ນ້ຳຫອມ ໂອ້ໂຫ ຖາມແມ່ຕູ້ເດີ ຖາມແມ່ຕູ້ເພິ່ນເນາະ. ອັນນີ້ເພິ່ນບອກຢູ່ບໍ່ລູກວ່າ ອັນຜູ້ໃຫຍ່ໃຈດີເພິ່ນຈາກທາງໃດ? ເພິ່ນ ອັນມາລົງເຮືອບອກຢູ່ບໍ່? ອາເມລິກາ. ຈາກອາເມລິກາ. ຊື່ເພິ່ນໄດ້ຈື່ບໍ່? ບໍ່ຈື່. ເພິ່ນບອກຢູ່ຕິ? ບອກ. ເນາະ ເຈົ້າໂຊກດີເດ້ນີ້ພີ່ນ້ອງເອີຍເນາະ ມີເພິ່ນເມດຕາຊື້ລົດຊື້ລາງໃຫ້ເນາະ. ຈົ່ງຕັ້ງໃຈຮ່ຳຮຽນເດີ. ໂດຍ. ເປັນຄົນຮູ້ຜູ້ດີ ກະຕັນຍູຕໍ່ແມ່ຕູ້ເນາະ ຮັກແພງເພິ່ນ. ອະນາຄົດຫາເງິນຫາຄຳໄດ້ເນາະ ເພິ່ນກະບໍ່ໄດ້ຫວັງໃຫ້ຊຸມເຈົ້າຕອບແທນອີ່ຫຍັງດອກພີ່ນ້ອງເອີຍ ເພິ່ນມີແຕ່ຢາກເຫັນເຈົ້າ ເຫັນຊຸມເຈົ້າມີຊີວິດທີ່ດີຂຶ້ນເນາະ. ເພາະວ່າ ດີໃຈເນາະ. ນ້ອງລຽງເພິ່ນກະໜ້າຕາດີເດ້ພີ່ນ້ອງເອີຍເນາະ ອະນາຄົດໃຫຍ່ມານີ້ ຈັກວ່າເປັນດາລາໄປຈັກ. ເປັນດາລາ. ຈັກປີແລ້ວເກາະລູກ? 13 ປີ. 13 ປີນີ້ ຍັງບໍ່ທັນເຕັມ. 13 ຍັງບໍ່ທັນເຕັມຊ້ຳ. ເດືອນ 4 ນີ້ກໍເຕັມແລ້ວ. ເດືອນ 4 ວັນທີຫຍັງ ວັນເກີດເຈົ້າ? ວັນທີ 4. ເດືອນ 4 ວັນທີ 4 ຄົບອັນ 13 ເຕັມ. ຈື່ວັນເກີດຕົວເອງຢູ່ເນາະ. ລູກສາວດຽວເດ້ເພິ່ນນີ້ພີ່ນ້ອງເອີຍເນາະ. ແຕ່ວ່າພໍ່ແມ່ບໍ່ໄດ້ຢູ່ນຳກັນແລ້ວ ກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ກໍຂໍໃຫ້ອີຫຼ້າມີແຕ່ສິ່ງດີໆເຂົ້າມາເດີ. ໂດຍ ເນາະ. ອະນາຄົດເນາະ ຂໍໃຫ້ມື້ນີ້ມີລົດ ອະນາຄົດຂໍໃຫ້ມີສິ່ງດີໆເຂົ້າມາອີກເນາະ. ໂອ້ຍ ສຽງໄຫ້ຍວດໆຢູ່ທາງນັ້ນ. ລູກລາວບໍ່ຢາກອາບນ້ຳ. ລາວບໍ່ຢາກອາບນ້ຳບໍ່? ແມ່ນ. ໂອ້ຍເນາະ ເນາະ ໂອເຄ ພີ່ນ້ອງເອີຍ ກິນເຂົ້າແລ້ວມື້ນີ້? ຍັງບໍ່ທັນກິນ. ຍັງບໍ່ທັນໄດ້ກິນ. ມີອີ່ຫຍັງກິນຢູ່ເຮືອນ? ບໍ່ຮູ້. ບໍ່ຮູ້. ເອົາບໍ່ໜໍ່ໄມ້? ລາວວ່າມີໜໍ່ໄມ້ ລາວວ່າຊື້ນຳທາງ ເອົາໄວ້ແກງສູ່ກັນກິນ. ເອົາເນາະ. ໂອເຄ ໂອເຄ ດຽວລາວວ່າໄປເອົາມາໃຫ້ກ່ອນເດີ. ໂດຍ. ໂອເຄ ອ້າວ ໂອເຄ ມື້ນີ້ບໍ່ມີຫຍັງມາຕ້ອນ ມີແຕ່ໜໍ່ໄມ້. ໂດຍ. ສະບາຍດີນ້ອງກອງມີ ພີ່ນ້ອງເອີຍເນາະ. ໂອ້ ຍິນດີນຳນ້ອງໆເພິ່ນເນາະ ນຳຫຼານເນາະ. ຍິນດີແລ້ວ. ຂີ່ນຳເພິ່ນເດີ. ໂດຍ. ຂີ່ນຳກັນເດີ ເປັນອັນສີ່ສາວ. ໂອ້ຍ ຂີ່ສີ່ສາວຊິໄດ້ບໍ່ນີ້ພີ່ນ້ອງ? ເນາະ. ເປັນຫຍັງຄືເຫັນ? ຜູ້ໜຶ່ງຂີ່ຄານພີ້ແຫຼະ ຜູ້ໜຶ່ງຂີ່ຕີນຂ້າງຫຼັງພຸ້ນເດີ. ຊ້ອນກັນໄປອັນ ໄປບຸນໄປສິນເນາະ ໄປຊື້ຕະຫຼາດຕະລີເນາະ. ຜິດກົດຈະລາຈອນເພິ່ນເດ້ ຈະລາຈອນບໍ່ໃຫ້ຂີ່ໄດ້ສີ່ຄົນເດີ ຕ້ອງເອົາທີລະສອງ. ແຕ່ເຮົາກໍຂີ່ດູຕະຫຼອດ. ຊຸມເຈົ້າຂີ່ອັນສີ່ບໍ່ແຕ່ເກົ່າ? ປ້າ ຂະໜາດໄປໂຮງຮຽນນີ້ກໍຍັງອັດສີ່ອັດຫ້າ. ໄປໂຮງຮຽນອັດຫ້າພຸ້ນແລ້ວ. ປ້າ ອັນແລ້ວເຈົ້ານະໄປສົ່ງຊິບໍ່? ແມ່ນ. ຂີ່ລົດອີຫ້າ ໄປສົ່ງຫຼານເຂົ້າໂຮງຮຽນ. ໂອ້ ອັດຫ້າພຸ້ນ. ດຽວນີ້ເຂົາມີລົດຖີບແລ້ວ ບໍ່ໄດ້ອັດຫ້າແລ້ວ. ເນາະ ທີນີ້ກະແບ່ງກັນບາດນີ້ ເວລາໄປໂຮງຮຽນກະຊຸມເຈົ້າຊິຂັບໄປໂຮງຮຽນເລີຍບໍ່? ໂດຍ. ລະມັດລະວັງເດີ ຈອດໄວ້ ຢ້ານເຂົາລັກໄປເດ້ເນາະ. ຈອດໄວ້ໝ່ອງໃກ້ຫູໃກ້ຕາຄົນເດີເນາະ. ໂດຍ. ທຳໃຫ້ເອົາ. ງາມໆ. ໂອ້ຍ ຂໍຖ່າຍຮູບນຳແດ່ ມາ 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 ເນາະ. ນ້ອງກອງມີກະມາຖ່າຍ ໃຫ້ນ້ອງນັ່ງຢູ່ຊັ້ນແຫຼະເນາະ. ດຽວມາເດີ. ເອົານີ້ອອກກ່ອນເນາະ. ໂອ້ຍ ເອົາແມ່ ໂອເຄເນາະ ແນມມາເດີບັດນີ້ເດີ. ໂອ້ຍ ນ້ອງແຕ່ງຈິງ ນ້ອງອັນໃຈດີບໍ່ມາຊ້ຳ. ໂອ້ ເນາະ ຢາກໄດ້ຮູບນ້ອງແຕ່ງຈິງນຳເດ້. ເອີຍ ບໍ່ແມ່ນ ອັນນ້ອງໃຈດີ. ໜຶ່ງ ສອງ ສາມ ເນາະ ມາຈະໄດ້ ປາສະໄນ ເຖົ້າເງິນມາຈະໄດ້. ຢ່າແລ້ວ ເພິ່ນອັນຊັກສົ່ງຊັກເສື້ອເພິ່ນກ່ອນເນາະ. ອ້າວ ລະວ່າອັນ ເອົາໄວ້ແກງເດີ ດຽວຊິມາກິນນຳເດີ. ໂດຍ. ແກງແຊບໆເນາະ ຊື້ຊ່ອຍເພິ່ນນຳທາງຫັ້ນແຫຼະ. ໃຫ້ລຸງເຮີມແກງ. ລາວແກງແຊບເດ້ລຸງເຮີມ. ແກງແຊບ. ລາວເຮັດຂອງກິນເກັ່ງເດ້ລຸງເຮີມເດ້ເນາະ. ຖ້າລຸງເຮີມມາກໍໃຫ້ລຸງເຮີມແກງ. ຢ້ານວ່າຊຸມເຈົ້າບໍ່ໄດ້ໄປຫາ ກໍເລີຍອັນຊື້ຊ່ອຍເພິ່ນນຳທາງຫັ້ນເນາະ. ຕົ້ມສູ່ກັນກິນເດີ. ມື້ອື່ນ ຄັນວ່າມີກົງມີໄກ່ເນາະ ເພິ່ນກະຊິໄດ້ຜູກຕໍ່ແຂນ ດຽວຊິມາຮ່ວມຍິນດີນຳອີກເດີເນາະ. ໂດຍ. ໂອເຄຊັ້ນເນາະ ມື້ນີ້ທາງບ່າວຈັນຂໍໂຕກ່ອນເດີ. ໂດຍ. ພົບກັນໃໝ່ ໂດຍ ມື້ໜ້າລາຍການ. ໂດຍ. ມື້ນີ້ໄປປະກ່ອນ ສະບາຍດີເນາະ. ດີໃຈນຳເດີ. ໂດຍ. ເນາະ ຮ່ຳໄຫ້ເອົາບັດນີ້ພີ່ນ້ອງເອີຍເນາະ. ເກັບໄວ້ ເກັບໄວ້ ກຸນແຈເອົາໄວ້ເຮືອນອັນໜຶ່ງເດີ ຢ່າມັນເຫ່ຍເດີ. ໂດຍ. ຍິ້ມເປີຍໆຢູ່ທາງຕູ້ແມ່ເພິ່ນກະເນາະ ທາງນັ້ນດີໃຈນຳຫຼານ. ອຽບ ອຽບອີກຢູ່ ໂອ້ ລົດໃຫຍ່ກວ່າຄົນເລີຍ. ເຮັດ ໂອ້ ນິ້ມເນາະ ນິ້ມງາມ ນິ້ມ ຍັງອັນນັ້ນເລີຍພີ່ນ້ອງເອີຍເນາະ. ສວຍງາມ ສວຍງາມ ລົດຍັງຈັກດີໆເລີຍພີ່ນ້ອງເອີຍ ຈັກໃໝ່ໆເນາະ. ກະເອົາ ຈັ່ງໃດກະຂໍຂອບພະຄຸນເດີ ທາງຜູ້ໃຫຍ່ໃຈດີ FC ເບິດສູ່ຜູ້ທຸກຄົນທີ່ຕິດຕາມເນາະ ແລະກະຮັກແພງຄອບຄົວຂອງນ້ອງທັງສີ່ ໃໝ່ ສາວນ້ອຍເພິ່ນໄດ້ລົດໃໝ່ມື້ນີ້ພີ່ນ້ອງເອີຍເນາະ. ນະວ່າ ຮະ ໂອ້ຍເນາະ ເກືອບລືມ. ຈັ່ງໃດກະຂອບພະຄຸນແທນພວກນ້ອງໆເພິ່ນອີກທີໜຶ່ງເນາະ ທີ່ເຮັດໃຫ້ພວກນ້ອງເພິ່ນມີລົດລາງໃຊ້ຍານພາຫະນະໃນການ ຍ່ນເວລາພີ່ນ້ອງເອີຍ. ເອົາ ຈັ່ງໃດກະຄລິບນີ້ທາງບ່າວຈັນກໍຂໍໂຕກ່ອນ ພົບກັນໃໝ່ອີກເດີຄລິບໜ້າແລ້ວກັນ. ຄລິບນີ້ໄປກ່ອນພີ່ນ້ອງເອີຍເນາະ. ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນ ເຈີກັນໃໝ່ເນາະພີ່ນ້ອງເນາະ.